ພົບປາຕາຍຈຳນວນຫຼາຍຢູ່ກ້ອງເຂື່ອນນ້ຳອູ 4 ຍັງບໍ່ຮູ້ສາເຫດ, ຫ້າມພໍ່ແມ່ປະຊາຊົນນຳປາມາກິນເດັດຂາດ. ວັນທີ 24 ມິຖຸນາ 2026 ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຂວາ ແຂວງຜົ້ງສາລີ ອອກແຈ້ງການໂຈະບໍລິໂພກປາ, ປູ, ກຸ້ງ, ຫອຍ ຕາມກ້ອງເຂື່ອນນ້ຳອູ 4 ລົງມາຮອດບ້ານສົບອັດ, ໂດຍອີງຕາມບົດບັນທຶກການລົງກວດກາປາຕາຍຂອບເຂດກ້ອງເຂື່ອນໄຟຟ້ານ້ຳອູ 4. ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຂວາ ຈຶ່ງແຈ້ງມາຍັງປະຊາຊົນທົ່ວເທດສະບານເມືອງຂວາວ່າ ເນື່ອງຈາກວ່າວິຊາການຂະແໜງການທີ່ກ່ຽວຂ້ອງ ໄດ້ລົງກວດກາຕົວຈິງ, ໄດ້ພົບເຫັນບັນຫາປາຕາຍຈຳນວນຫຼາຍຢູ່ເທິງໜ້ານ້ຳ, ໂດຍສະເພາະປາປາກຫົວນ້ອຍ, ປາປາກຫົວໃຫຍ່, ປາໂຈກ, ປາອີໄທ, ປາຄໍ່, ປາສະໂຖ ແລະ ກຸ້ງ ຟູຂຶ້ນມາເທິງໜ້ານ້ຳເປັນຈຳນວນຫຼາຍ, ຍັງບໍ່ຮູ້ສາເຫດ. ສະນັ້ນ ຈຶ່ງແຈ້ງມາຍັງເລຂາພັກ, ນາຍບ້ານ ແລະ ພໍ່ແມ່ປະຊາຊົນລາວເມືອງຂວາ ໂຈະການບໍລິໂພກປາຊົ່ວຄາວ, ເນື່ອງຈາກວ່າຈະມີທີມງານສະເພາະຂອງຂັ້ນແຂວງລົງມາວິໄຈບັນຫາຕ່າງໆ. ຖ້າໄດ້ຮັບຜົນແລ້ວ ຈະແຈ້ງໃຫ້ທາງເລຂາພັກບ້ານ ແລະ ພໍ່ແມ່ປະຊາຊົນຮັບຊາບຕື່ມພາຍຫຼັງ.